ສະບາຍດີ ຢູ່ກັບຊ່ອງນ້ອງແພສາວລາວ. ຄລິບນີ້ນ້ອງແພຊິພາເດີນທາງກັບປະເທດລາວອີກແລ້ວເນາະ ກັບໄປປູກຢາງເນາະ. ແຕ່ວ່ານ້ອງແພຊິໄປແວ່ຫານ້ອງຄິດຕີ້ກ່ອນ. ຕອນນີ້ເຮົາມາຮອດສະໜາມບິນແລ້ວ. ນ້ອງແພບິນ 6 ໂມງ ໄປຮອດອຸດອນກໍ 7 ໂມງ 10 ນາທີເນາະ. ດຽວເຮົາເຂົ້າໄປສະໜາມບິນເລີຍ. ຕອນນີ້ນ້ອງແພກະໄດ້ເອົາຕົ໋ວແລ້ວ ເຮົາຊິຂຶ້ນ 5 ໂມງ 30 ນາທີ ແຕ່ວ່າເຮົາບິນປະມານ 6 ໂມງເນາະ. ດຽວເຮົາໄປເຖິງອຸດອນກະ 7 ໂມງ 10 ນາທີ. ນີ້ ຕອນນີ້ນ້ອງແພໄດ້ເອັກຊະເຣກະເປົາມາແລ້ວນີ້. ນ້ອງແພຊິໄປຫານ້ອງຄິດຕີ້ກ່ອນ ແຕ່ໄປຫານ້ອງຄິດຕີ້ແລ້ວນ້ອງແພຈັ່ງໄດ້ກັບໄປລາວເນາະ ໄປຫາພີ່ສາວຢູ່ສັງຄົມພຸ້ນແຫຼະ. ປະຕູ 44 ດຽວເຮົາໄປຫາຫຍັງກິນຢູ່ເຊເວັ່ນກ່ອນເນາະ. ສາຍດ່ຽວເດີນທາງຄົນດຽວຕະຫຼອດເລີຍ. ນີ້ເຮົາກໍກຳລັງຂຶ້ນເຄື່ອງເນາະ. ນີ້ເຂົາເຈົ້າຮ້ອງແລ້ວ. ອັນນີ້ກໍກະເປົານ້ອງແພ ດຽວເຮົາກໍເດີນທາງໄປອຸດອນ. ສາຍການບິນນົກແອເທີ່ยวบิນที่ดี ຕອນນີ້ນ້ອງແພກໍໄດ້ຂຶ້ນເຄື່ອງແລ້ວ. ท่านผู้โดยสารคะ ขณะนี้เดินทางมาถึงท่าอากาศยานนานาชาติอุดรธานีโดยสวัสดิภาพแล้วค่ะ เพื่อความปลอดภัยขอให้ทุก ຕອນນີ້ນ້ອງແພກໍໄດ້ຂຶ້ນແທັກຊີແລ້ວນີ້ ເດີນທາງ 50 ນາທີ. ນ້ອງແພຊິໄປຕໍ່ລົດຕູ້ໄປໜອງຄາຍ ພີ່ສາວເພິ່ນມາຮັບຢູ່ໜອງຄາຍ. ຕອນນີ້ນ້ອງແພກໍໄດ້ຂຶ້ນລົດຕູ້ອຸດອນແລ້ວ ກຳລັງຊິເດີນທາງໄປໜອງຄາຍ. ຕອນນີ້ນ້ອງແພກໍໄດ້ມາຮອດດ່ານໜອງຄາຍແລ້ວ ແຕ່ນ້ອງແພບໍ່ໄດ້ກັບເດີ້ ເພາະວ່ານ້ອງແພຊິໄປຫານ້ອງຄິດຕີ້ ພີ່ສາວເພິ່ນກໍຊິມາຮັບ ກຳລັງມາຮອດເນາະ. ອັນນີ້ເຂົາເຈົ້າມາສົ່ງຄົນທີ່ຂ້າມປະເທດລາວນະ. ນີ້ຊິເປັນດ່ານເນາະ ໜອງຄາຍ ວຽງຈັນ. ເຂົາເຈົ້າກໍຫຼາຍຄົນຢູ່ເດ້ລົງ. ເຂົາເຈົ້າມາແຕ່ອຸດອນ ນັ່ງລົດມານຳກັນ ແຕ່ເຂົາເຈົ້າລົງດ່ານທີ່ ດ່ານໜອງຄາຍ ວຽງຈັນນີ້. ນ້ອງແພຊິໄປ ປກສ ພີ່ນຸ່ນຊິມາຮັບຢູ່ນັ້ນ ແລ້ວນ້ອງໃໝ່ກໍມາເຈີກັນຢູ່ນັ້ນແຫຼະ. ນ້ອງໃໝ່ເພິ່ນໜ້າຈະມາຮອດໂຊພິໄສແລ້ວເພິ່ນວ່າ. ນ້ອງແພກໍຊິຖ້າພີ່ສາວຢູ່ ປກສ ເພິ່ນກໍກຳລັງອອກມາ. ນີ້ ຫິວອີກແລ້ວ ມາຕໍ່ມາມ່າເນາະນີ້ 25 ບາດ. ດຽວເຮົາກໍຖ້າພີ່ສາວເພິ່ນວ່າຊິມາຮອດລະ.ນີ້ ພີ່ສາວຮອດແລ້ວ. ບັດນີ້ດຽວເຮົາເອົາຂອງຂຶ້ນກ່ອນບັດນີ້. ນີ້ ອັນນີ້ຊິເປັນພີ່ສາວເພິ່ນມາຮັບເນາະ ແລ້ວເຮົາກໍຊິພາກັນມາເບິ່ງຜັກ ເພາະນ້ອງໃໝ່ເພິ່ນກຳລັງຊິມາຮອດແລ້ວ ເພິ່ນແຊັດມາເມື່ອກີ້ນີ້. ໂອ້ ເຫັນລະ ຊິກິນຫຍັງ? ໜູຕະໄຄ ຢູ່ບ້ານມີຢູ່ ເນ່ 10 ບາດ ຮະ ເປັນອັນເດີ ເອີຍ ຈ້າ ມັດລະ 10 ຄ່ະ. ຍ່າງໄປເບິ່ງທາງພຸ້ນ. ອັນນີ້ຊິເປັນຕະຫຼາດເຂົາເຈົ້າຂາຍຢູ່ໃກ້ໆ ອັນນີ້. ໂອ້ ໜັງອັນນັ້ນ ນີ້ໜັງ ອັນນີ້ໜັງວຽງຈັນແນ່ ເນຍ. ຖົງกี่ບາດຄະ? 100 ບາດຄ່ະ. ເອົາບໍ່? ແລ້ວແຕ່ ເອົາເນາະ. ເອົາຖົງໜຶ່ງ. ເຖົ້າ. ເຮົາໄດ້ໜັງລະ ໄດ້ໜັງ ໄດ້ຫອມ. ໂອ້ ນີ້ໝາກອັນນີ້ອັນນັ້ນ ຂາຍຈັ່ງໃດຈ໊ະ? ໂລລະ 30 ໂລໜຶ່ງມັດໜຶ່ງ. ເອົາໂລໜຶ່ງຄ່ະ. ເອົາໂລໜຶ່ງ ແລ້ວກໍ 2 ໂລ. ເອົາໂລດຽວ. ໂລ 30 ບາດ. ໜ້ານີ້ເດ້ໝາກອັນນີ້ນະ ເຂົາເຈົ້າຮ້ອງໝາກຫຍັງບໍ່ຮູ້ ຢູ່ໄທ. ຢູ່ລາວເຂົາເຈົ້າຮ້ອງໝາກແງວ ຢູ່ໄທເຂົາເຈົ້າຮ້ອງໝາກຫຍັງອັນນີ້? ໝາກແງວ. ໝາກແງວຄືກັນ. ອໍ ແມ່ນໝາກໄຟ. ອໍ ດຽວໝາກໄຟຫຼືໝາກແງວ? ເອົາໝາກອັນນີ້ ເພາະຢູ່ລາວກໍຮ້ອງໝາກແງວອັນນີ້. ຢູ່ໄທກໍເອີ້ນໝາກແງວຄືກັນ. ອໍ ຄືກັນ ຮ້ອງຄືກັນ. ແຕ່ວ່າຄົນລາວເອີ້ນອີ່ຫຍັງກໍບໍ່ຈັກນຳເພິ່ນອັນນັ້ນນະ. ໂລໜຶ່ງ 30 ບາດ. ຊື້ກະທຽມໂລ 70 ບາດ ເຮົາຊິເອົາໄປເຮັດສົ້ມປາ. ໂອ້ຍ ນີ້ນ້ອງອຶ່ງ ນ້ອງອຶ່ງ. ອັນນີ້ໂລกี่ບາດຄະ? ໂລ 300. ໂລ 300 ໂອ້ໂຫ ອຶ່ງ. ມາຈັບ ຈັບໄປ ດຽວນ້ອງໃໝ່ເພິ່ນຈະມາຮອດ ແລ້ວເຮົາກໍໄດ້ໝາກແງວ ແລ້ວກໍກະທຽມ ໜັງເຂັມຖົງໜຶ່ງ ແລ້ວກໍຫົວຫອມ ຕະໄຄເນາະ. ອັນນີ້ຊິເປັນເຂົາເຈົ້າທີ່ມາຂາຍຢູ່ໝ່ອງ ປກສ ເລີຍອັນນີ້. ເຮົາສັ່ງແໜມເນືອງໄປຊຸດໃຫຍ່ເນາະ ເອົາໄປກິນຢູ່ບ້ານພີ່ສາວອັນນີ້ 320 ບາດ. ແລ້ວເຮົາກໍຊິໄປຕົ້ມອຶ່ງອີກ ໄປຕົ້ມອຶ່ງຕົກປາ ລົກໜໍ່ຂ່າ ວາງແຜນບັກຫຼາຍໆເລີຍ. ນີ້ ນ້ອງໃໝ່ເພິ່ນກໍມາຮອດເມື່ອກີ້ນີ້. ດຽວເຮົາຊິເດີນທາງເຂົ້າໄປສັງຄົມເນາະ ອຳເພີສັງຄົມ ກໍປະມານ 100 ກວ່າໂລນີ້ລະ ນ້ອງໃໝ່. ດຽວເຮົາຊິໄປຕົກປາ ແລ້ວກະໄປຫາໜໍ່ຂ່າ. ເຮົາມາແວະກິນເຂົ້າກ່ອນຊິເຂົ້າບ້ານພີ່ນຸ່ນ. ທັງໄຂ່ທັງ ດຽວເຮົາກິນເຂົ້າແລ້ວເຮົາກໍຊິເດີນທາງຕໍ່ບັດນີ້. ຕອນນີ້ເຮົາກຳລັງເຂົ້າຮອດສັງຄົມ ຕອນນີ້ຮອດສັງຄົມແລ້ວ ແຕ່ຍັງບໍ່ຮອດບ້ານພີ່ສາວນີ້. ເປັນຈັ່ງໃດນ້ອງໃໝ່ ເມື່ອຍບໍ່? ເມື່ອຍ ນັ່ງລົດໜ້ອຍໜຶ່ງ. ດຽວຊິພານ້ອງໃໝ່ຕົກປາກັບຕົ້ມອຶ່ງອີກນີ້. ຝັ່ງພຸ້ນຊິເປັນຝັ່ງລາວເດ້ ຕົງກັບເມືອງສັງທອງ ເລີຍວຽງຈັນມາອີກເນາະ. ພີ່ສາວເພິ່ນກໍຂັບລົດ. ນີ້ ເບິ່ງສອງຄົນນີ້ມາຮອດ ເພິ່ນກໍຈັດສົ້ມເລີຍ. ສົ້ມພີ່ນ້ອງ. ເອີຍ ໄຂ່ ນ້ອງໃໝ່ເພິ່ນກິນສົ້ມ. ດຽວເຮົາກໍຊິ ຕອນແລງເຮົາຊິຕົ້ມອຶ່ງເນາະ. ຕອນນີ້ນ້ອງແພກໍມາຮອດບ້ານພີ່ສາວເປັນທີ່ຮຽບຮ້ອຍແລ້ວ. ອັນນີ້ຈະເປັນບ້ານສວນນີ້. ດຽວເຮົາຊິຕົກປາເດ້ ໄປນັ່ງຕົກຢູ່ພຸ້ນລະ. ນ້ອງແພກໍມາຮອດບ້ານສວນພີ່ສາວແລ້ວນີ້. ດຽວເຮົາຊິຕົກປາຄລິບໜ້າເນາະ. ຝາກຕິດຕາມຊ່ອງນ້ອງແພສາວລາວໄດ້ເດີພີ່ນ້ອງ. ບາຍບາຍ.